ສະຫະພັນກິລາລາວ ຈະສືບສວນກ່ຽວກັບບົດລາຍງານການຄ້າມະນຸດ ທີ່ສະໂມສອນເຕະບານແຂວງຈຳປາສັກ ເອົານັກເຕະມາຈາກອາຟຣິກາແບບບໍ່ຖືກຕ້ອງ. ຫຼັງຈາກສຳນັກຂ່າວ BBC ຂອງອັງກິດໄດ້ລາຍງານການສຳພາດຂອງຊາຍໜຸ່ມນັກເຕະບານຊາວອາຟຣິກາຫຼາຍຄົນ ຜູ້ທີ່ຕູ່ຫາວ່າ ພວກເຂົາເຈົ້າຖືກບີບບັງຄັບໃຫ້ເຊັນສັນຍາແບບບໍ່ເປັນທຳ ແລະ ໃຫ້ພັກອາໄສຢູ່ໃນບ່ອນແອອັດ ຢູ່ສະໂມສອນເຕະບານແຂວງຈຳປາສັກທີ່ເມືອງປາກເຊ ຊຶ່ງເປັນສູນກາງຂອງສະໂມສອນດັ່ງກ່າວ. ດັ່ງນັກເຕະຄົນໜຶ່ງໃຫ້ສຳພາດຕໍ່ BBC ວ່າ To my greatest surprise, when we went to the stadium, he asked all to clean the stadium. ລາວວ່າລາວມີຄວາມຕົກຕະລຶງເມື່ອໄປຮອດສະໜາມກິລາ, ເຈົ້າໜ້າທີ່ກິລາໄດ້ເອີ້ນໝົດທຸກຄົນມາທຳຄວາມສະອາດສະໜາມກິລາ ແລະ ບອກວ່າບ່ອນທີ່ພວກເຂົາເຈົ້າຢູ່ກໍຕ້ອງໃຫ້ມີຄວາມສະອາດເໝືອນກັນ. ມື້ຕໍ່ມາເຈົ້າໜ້າທີ່ກິລາກໍເອົາເສື່ອແປໆມາໃຫ້ນອນ, ປຽບເໝືອນຄົນອົບພະຍົບ ແລະ ຄົນຍ້າຍຖິ່ນຖານແບບນັ້ນ. ທ່ານ ໄຊບັນດິດ ເລຂາທິການສະຫະພັນເຕະບານລາວ ກໍໄດ້ສົ່ງເຈົ້າໜ້າທີ່ໄປສືບສວນໃຫ້ແຈ່ມແຈ້ງ ທີ່ຮ່ວມດ້ວຍການສຳພາດນັກເຕະຊາວອາຟຣິການຳອີກ, ທ່ານໄດ້ກ່າວຕໍ່ສຳນັກຂ່າວ AFP. ເລື່ອງລາວຄວາມເປັນມາມີຢູ່ວ່າ ສຳນັກຂ່າວ BBC ໄດ້ສຳພາດອະດີດນັກເຕະຊາວອາຟຣິກາຜູ້ທີ່ເຕະໃນກະເລີບນີ້ ແລະ ນັກເຕະບານຄົນນັ້ນໄດ້ອະທິບາຍສະພາບການວ່າລາວຖືກຕົວະໃຫ້ເດີນທາງໄປເຕະບານຢູ່ລາວ ດ້ວຍການສັນຍາວ່າຈະໃຫ້ຄ່າຈ້າງດີ. ແທນທີ່ຈະເປັນແບບນັ້ນ, ລາວເວົ້າວ່າພວກນັກເຕະບານທັງຫຼາຍຈາກອາຟຣິກາຖືກບີບບັງຄັບໃຫ້ເຊັນສັນຍາຫຼາຍສະບັບດ້ວຍຄ່າຈ້າງຕ່ຳ ແລະ ໃຫ້ນອນເທິງພື້ນທີ່ສະໂມສອນກິລາເຕະບານແຂວງຈຳປາສັກ ທີ່ສະໜາມກິລາ. ລາວວ່າມັນບໍ່ດີເລີຍ ເພາະຫ້ອງນອນຫ້ອງໜຶ່ງມີນັກເຕະບານ 30 ຄົນນອນນຳກັນ. ກຸ່ມນັກເຕະບານສ່ວນໃຫຍ່ອາຍຸຕ່ຳກວ່າ 18 ປີ ແລະ ລາວເອງອາຍຸ 14 ປີ ຈາກປະເທດໄລເບເຣຍ. ແຕ່ເຈົ້າໜ້າທີ່ສະຫະພັນເຕະບານແຂວງຈຳປາສັກປະຕິເສດຕໍ່ຂໍ້ກ່າວຫາດັ່ງກ່າວ.